ພໍ່ໆແມ່ໆ ລຸງປ້າອາວອາ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ມື້ນີ້ກະໄດ້ມາອັບເດດທາງບ້ານນ້ອງນ້ອຍນ້ອງໄມເພິ່ນອີກຄັ້ງພີ່ນ້ອງເອີຍ. ເພາະວ່າທາງບ່າວເຈັບເພິ່ນກະໄດ້ມອບໝາຍໃຫ້ທາງນ້ອງສາວນິດ ແລະກະພ້ອມດ້ວຍທີມງານ ທາງສາວໜູນາ ແລະກະບ່າວມິກບ່າວຊາຍເນາະ ໃຫ້ມາອັບເດດນ້ອງນ້ອຍເພິ່ນ ໃຫ້ມາອັບເດດບ້ານນ້ອງນ້ອຍເພິ່ນພີ່ນ້ອງເອີຍ ມື້ນີ້. ໂອເຄພີ່ນ້ອງ ມີແຕ່ວ່າໄປເບິ່ງໄປຊົມພາບບັນຍາກາດນຳກັນເນາະ. ໄປຖາມທາງນ້ອງນ້ອຍນ້ອງໄມເພິ່ນເລີຍພີ່ນ້ອງເອີຍ ໄປເບິ່ງວ່າເຮືອນຊານບ້ານຊ່ອງນ້ອງເພິ່ນເຄື່ອນໄຫວໄປຮອດໃສແລ້ວເນາະ. ໄປ ໂອເຄພີ່ນ້ອງເອີຍ ມື້ນີ້ກະຊ່າງເພິ່ນ ເພາະວ່າສາວໜູນາກະມາແຕ່ບ້ານແບງພີ່ນ້ອງເອີຍ ມາແຕ່ບ້ານໜອງລອຍ ໄປເອົາປອກວິດລົງ ແລ້ວກະໄປຖາມຂ່າວນ້ອງລອຍເພິ່ນອີກພີ່ນ້ອງ ເນື່ອງຈາກວ່າສາວໜູນາກະຢາກໄປຫານ້ອງເພິ່ນດົນແລ້ວພີ່ນ້ອງເອີຍ ແຕ່ກະບໍ່ມີໂອກາດ ມື້ນີ້ກະເລີຍວ່າມີໂອກາດໄດ້ພາທາງທີມງານເນາະ ໄດ້ພາໄປມື້ນີ້ເນາະ ທາງບ່າວມິກບ່າວຊາຍເພິ່ນ ແລ້ວກະນ້ອງສາວນິດມື້ນີ້ພີ່ນ້ອງເອີຍ. ກະເລີຍມາຮອດບ້ານນ້ອງເພິ່ນຕອນຄ່ຳພີ່ນ້ອງເອີຍ ກະເລີຍວ່າມາອັບເດດບ້ານນ້ອງເພິ່ນວ່າເພິ່ນມຸງສັງກະສີ ມຸງຫຼັງຄາແລ້ວບໍ່ເນາະ. ກະເລີຍວ່າມາຖາມ ກະຄືເຫັນພີ່ນ້ອງເອີຍ ມື້ນີ້ກະຊ່າງເພິ່ນກຳລັງມຸງໂຊນທີ່ວ່າເພິ່ນແຊກອອກພີ່ນ້ອງເອີຍ ໂຊນທີ່ວ່າເພິ່ນແຊກອອກທາງນອກເນາະ ໂຊນທາງຂ້າງ ແຕ່ວ່າຫຼັງໃຫຍ່ເພິ່ນກະບໍ່ທັນໄດ້ມຸງພີ່ນ້ອງເອີຍ ໜ້າຈະເປັນມື້ອື່ນເນາະ. ເພາະວ່າຊ່າງເພິ່ນກະເລີກວຽກແລ້ວຕອນນີ້ພີ່ນ້ອງເອີຍ. ໂອເຄເນາະ. ໂທ້ ພີ່ນ້ອງເອີຍ ຊ່າງເພິ່ນກຳລັງເລີກວຽກ ກຳລັງກິນເຂົ້າພີ່ນ້ອງ. ສາວໜູນາຊິຊູມໃຫ້ເບິ່ງໃກ້ໆເນາະ. ໂອເຄ ໄປຖາມທາງຊ່າງເພິ່ນກ່ອນເນາະ. ໂອ້ ກ້ອງສາວໜູນາກະເນາະ ຕິ່ງແດ່ເດີ ເນື່ອງຈາກວ່າບໍ່ມີກັນສັ່ນພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີບ່າວບ້ານນາ. ໂດຍ ອັງເກີມ. ໂອ້ ໂດຍ ໄດ້ຫຍັງກິນມື້ນີ້? ໂອ້ ສະບາຍດີເດີທາງບ່າວສາຍ. ໂອ້ ມານັ່ງເບິ່ງຊ່າງເພິ່ນກິນເຂົ້າບໍ່? ໂອ້ ເຈົ້າ ພີ່ນ້ອງເອີຍ ຂອງກິນຊ່າງນ້ອງໄມນ້ອງນ້ອຍເພິ່ນມື້ນີ້. ກິນຊ່າງອີ່ມ ເພິ່ນກະອີ່ມນະ. ໂດຍ ຊ່າງເຖົ້ານີ້ຍັງອາຍ. ໂດຍ ທາງຊ່າງເພິ່ນກະມີແຕ່ຜູ້ອາລົມດີເນາະ. ຖືວ່າເຮືອນເຮົານີ້ ມື້ນີ້ນີ້ໄດ້ສືບຕໍ່ລົງມືມຸງຫຼັງຄາເນາະ. ອໍ ໂດຍ ໂດຍ. ມື້ອື່ນນີ້ກະວ່າໜ້ອຍໜຶ່ງ. ມື້ອື່ນນີ້ຖືວ່າ ຫ່າງກັນໜ້ອຍໜຶ່ງນະ. ໂອ້ ຖືວ່າມື້ອື່ນຄັນບໍ່ແລ້ວມັນຍັງໜ້ອຍໜຶ່ງເນາະ. ໂດຍ ໂດຍ ຖືວ່າທາງ ເຂົາເອີ້ນວ່າຈັ່ງໃດ ຫ້ອງລິ້ນເນາະ ຫ້ອງນ້ຳລິ້ນເນາະ ຖືວ່າໃສ່ເບິດແລ້ວບໍ່? ໃສ່ເບິດແລ້ວເນາະ. ແຕ່ມຸງຢ່າງດຽວ. ມື້ອື່ນມີແຕ່ມຸງຢ່າງດຽວເນາະ. ໂດຍ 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 ໂອເຄ ມີແຕ່ວ່າສ່ຳນັ້ນເດີ ຊິບໍ່ລົບກວນ ຈະໄດ້ໄປອັບເດດທາງບ້ານນ້ອງນ້ອຍຕໍ່ເລີຍ. ໂດຍ ໂດຍ. ໂອ້ ຖືວ່າຕີນຂັ້ນໄດທີ່ວ່ານ້ອງເພິ່ນກໍ່ມື້ວານນີ້ເນາະ ທາງຊ່າງເພິ່ນບໍ່ກໍ່ ຫຼືວ່າທາງເບົາໂກ້ແດ່ເນາະ ທີ່ວ່າມາເຮັດຢູ່ນີ້ກະແຫ້ງແລ້ວພີ່ນ້ອງເອີຍ ຖືວ່າໃຊ້ງານໄດ້ແລ້ວເນາະ. ໂດຍ ຕີນບັນໄດນ້ອງເພິ່ນພີ່ນ້ອງເອີຍ. ສະບາຍດີອີກຄັ້ງເດີ. ໂດຍ ຈັ່ງໃດລະພວກນ້ອງຂຶ້ນໄດ້ ເອື້ອຍຂຶ້ນໄດ້ຈັ່ງໃດບາດນີ້? ມາລຸ້ນນຳກັນພີ່ນ້ອງເອີຍ ວ່າສາວໜູນາຊິຂຶ້ນໄດ້ບໍ່ເນາະ ເພາະວ່າຢາກຂຶ້ນອັບເດດບ້ານນ້ອງເພິ່ນຢູ່ທາງເທິງພຸ້ນພີ່ນ້ອງເອີຍ. ສະໜິດເພິ່ນຂຶ້ນໄດ້ເນາະ ເພາະວ່າສະໜິດເພິ່ນຂຶ້ນໄປອັບເດດຢູ່ທາງເທິງພີ່ນ້ອງເອີຍ ໃຫ້ສະໜິດເພິ່ນຂຶ້ນໄປ ເພາະວ່າທາງສາວໜູນາເອງກະຂຶ້ນໄປບໍ່ທັນໄດ້ພີ່ນ້ອງເອີຍ ເພາະວ່າເຮືອນນ້ອງເພິ່ນບໍ່ທັນມີຂັ້ນບັນໄດ ມີແຕ່ຕອກຕາມກົກເສົາ ບໍ່ກ້າສ່ຽງພີ່ນ້ອງເອີຍ. ເພາະວ່າສາວໜູນາກະມີນ້ຳໜັກເກີນມາດຕະຖານ ພີ່ນ້ອງເອີຍ ບໍ່ຫັນຊິໄດ້ຂຶ້ນເຮືອນນ້ອງເພິ່ນເນາະ ມື້ນີ້ເນາະ. ຖືວ່າກະຄືບໜ້າໄປຫຼາຍເຕີບແລ້ວ ພີ່ນ້ອງເອີຍ ຈາກທີ່ວ່າມາອັບເດດງວດກ່ອນ ເພິ່ນກຳລັງໃສ່ປານລົມປານຊາຍ ພີ່ນ້ອງເອີຍ ແຕ່ມາລອບນີ້ກະຊ່າງເພິ່ນກະໄດ້ມຸງສັງກະສີຕາມມຸກທາງຂ້າງ ກໍທາງຂ້າງນີ້ໄດ້ສອງມຸກ ພີ່ນ້ອງເອີຍ ມຸກທາງໜ້າເຮືອນນ້ອງເພິ່ນ ແລ້ວກະມຸກທາງຂ້າງເຮືອນແດ່ ພີ່ນ້ອງເອີຍ ແຕ່ມຸກເທິງ ແລ້ວກະຫຼັງໃຫຍ່ສຸດບໍ່ທັນໄດ້ມຸງ ພີ່ນ້ອງເອີຍ. ໂດຍ ນ້ອງເພິ່ນລົງທາງນັ້ນເນາະ ແຕ່ວ່າສາວໜູນາຂຶ້ນໄປບໍ່ໄດ້ ພີ່ນ້ອງເອີຍ. ຕ້ອງໄດ້ອາໄສຄວາມຊຳນານ ຕ້ອງໄດ້ຂຶ້ນໄດ້ ຄືສາວໜູນານີ້ບໍ່ຫັນຂຶ້ນ ພີ່ນ້ອງເອີຍ ເລີຍບໍ່ກ້າຂຶ້ນເນາະ ເລີຍບໍ່ໄດ້ຂຶ້ນ ວ່າໃຫ້ທາງນ້ອງນິດເພິ່ນຂຶ້ນ ພີ່ນ້ອງເອີຍ. ໃຄຢູ່ ນ້ອງນິດເພິ່ນກະ ສາວນິດໂດດເລີຍ ສາວນິດ ມີແຕ່ວ່າອັບເດດຍອດວິວສູງເລີຍ ໂດຍ ອັບແບບຍອດສູງເລີຍເນາະ ແມ່ນ ທາງລຸ່ມນີ້ເອື້ອຍເອງ. ບໍ່ໄດ້ຈັບດອກລະ ບໍ່ໄດ້ຈັບ ຖືທຳມະດາກໍໄດ້. ຊິເອົາໂໝດນ້ອງນິດເພິ່ນລົງເດີ ນ້ອງນິດເດີ ເກັບຮູບພາບນ້ອງລົງແຕ່ເຮືອນນ້ອງນ້ອຍກ່ອນມື້ນີ້ ພີ່ນ້ອງເອີຍ. ດຶງຂາໃສ່ ມີຄວາມສ່ຽງຂະໜາດເນາະ ນ້ອງສາວນ້ອຍ ເພື່ອ FC ໄດ້ເບິ່ງເດ້ ມຸມທາງເທິງເດ້. ສາວນິດສູ້ ສູ້ໆເດີນ້ອງສາວນິດ ສູ້ໆ ຈັ່ງຊີ້ຈັ່ງວ່າສຸດຍອດ ໂດຍ. ໂອ້ຍ ຖືວ່າເຫື່ອນີ້ອອກຫຼາຍເຕີບບໍ່ ສາວນິດ? ສູ້ຊີວິດຂະໜາດເນາະ. ນ້ອງສາວນິດເພິ່ນຂຶ້ນໄປອັບເດດເຮືອນນ້ອງນ້ອຍເພິ່ນ ພີ່ນ້ອງເອີຍ ຢູ່ຊັ້ນບົນພຸ້ນແຫຼະ ຊັ້ນເທິງພຸ້ນເນາະ. ແຕ່ກະສູ້ຂະໜາດເນາະ. ມີຄວາມຮູ້ສຶກຈັ່ງໃດ ນ້ອງນິດກັບນ້ອງໃໝ່ຂຶ້ນໄປຂ້າງເທິງ? ໂດຍ ເອື້ອຍຍ່າງໄປວ່າຊິໄປຂຶ້ນຢູ່ ຈັບພຽງນັ້ນ ໂອ້ຍ ບໍ່ກ້າ ບໍ່ກ້າ. ໂດຍ ແມ່ນ ສູງຂະໜາດພີ່ນ້ອງ ເພາະວ່າຄັນໄດກໍບໍ່ມີເດ້. ໂດຍ ໂດຍ ອັບເດດຢູ່ລຸ່ມກໍບໍ່ຄັກ ຕ້ອງໄດ້ຂຶ້ນເທິງ. ແມ່ນ ຢູ່ເທິງ ຖ່າຍລົງມາທາງລຸ່ມ. ໂດຍ ເປັນຄັ້ງແລກໃດສາວໜູນາ. ໂດຍ ສາວນິດປີນຂຶ້ນໂດຍທີ່ບໍ່ມີຄັນໄດແບບນີ້. ຂຶ້ນໄປທາງເທິງຫັ້ນ ເຮືອນນ້ອງເພິ່ນເປັນຈັ່ງໃດ? ໂອ້ ວິວງາມບໍ່? ວິວງາມດີ ເພາະວ່າມັນຕັ້ງໜ້າທາງຫັ້ນນະ. ໂດຍ ຖ້າວ່າມີທຶນມີຫຍັງກະເຮັດຮ້ານເຮັດໂຮງກໍໄດ້ເນາະ. ໂດຍ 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 ເພາະວ່າຕາມສາຍທາງເລກທີ 16. ໂດຍ ໂດຍ ເຈົ້າ ໂອເຄ ນະ ສາວນິດກໍຂໍໂຕໄປກ່ອນ. ໂອເຄ ໂອເຄ ໂດຍ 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 ອັບເດດຕໍ່ເລີຍ. ໂດຍ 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 ພີ່ນ້ອງເອີຍ ນີ້ຄືຊິແມ່ນແປ້ນທີ່ວ່າ ແປ້ນປູນ້ອງເພິ່ນກຽມໃສ່ແອ້ມເຮືອນ ພີ່ນ້ອງເອີຍ ໜ້າຊິແມ່ນເນາະ. ໄມ້ນີ້ຄືຊິແມ່ນເຫຼືອແຫຼະເນາະ. ໂອ້ ພີ່ນ້ອງເອີຍ ນີ້ກະຄືຊິແມ່ນແນວລົບຫຼັງຄາ ພີ່ນ້ອງເອີຍ ລົບຫຼັງຄາເຮືອນນ້ອງເພິ່ນ ກະຖືວ່າ ໂອ້ ໄດ້ໂຕຄັກເນາະ ພີ່ນ້ອງເນາະ. ໜາດີເດ້ນີ້ ພີ່ນ້ອງເອີຍ ທາງບ່າວເຈັບເພິ່ນໄປຊື້ມາໃຫ້ນ້ອງໃໝ່ເພິ່ນເນາະ ທີ່ວ່າໄດ້ເງິນ ໄດ້ງົບຈາກຜູ້ໃຫຍ່ໃຈບຸນເພິ່ນ ພີ່ນ້ອງເອີຍ. ໜາດີ. ສັງກະສີນ້ອງກະຄັກດີພີ່ນ້ອງເອີຍ ລຸ້ນນີ້ເນາະ ໜາດີພີ່ນ້ອງເອີຍ ສີກະງາມ ສີແຈ່ມດີພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ຖືວ່າຊ່າງເພິ່ນຕັດໃສ່ຫຼັງຄານ້ອງເປັນທີ່ຮຽບຮ້ອຍແລ້ວເນາະ ຕອນນີ້ ເພາະວ່າວານນີ້ສາວໜູນາມາກະຍັງເປັນລວງຍາວຢູ່ພີ່ນ້ອງເອີຍ. ຖືວ່າເພິ່ນ ສ່ວນນີ້ເພິ່ນຕັດແລ້ວເນາະ. ສ່ວນນີ້ຊິແມ່ນຍັງພີ່ນ້ອງເອີຍ ຫຼືບໍ່ກະໂຕນີ້ເພິ່ນຊິເອົາໂຕມຸງເດ້ ເພາະວ່າມຸກເຮືອນນ້ອງນ້ອຍເພິ່ນເປັນໂຊນມາຈັ່ງຊີ້ ແລ້ວກະເປັນມຸກຫຼັງຄາຈັ່ງຊັ້ນພີ່ນ້ອງເອີຍ. ແຕ່ທາງເບື້ອງນີ້ນີ້ ຊ່າງເພິ່ນມຸງຮຽບຮ້ອຍແລ້ວພີ່ນ້ອງເອີຍ. ເນາະ. ມຸມເຮືອນມຸມຊານຂອງເພິ່ນເນາະ ນີ້ໜ້າຈະເປັນຕາມແຜນພີ່ນ້ອງເອີຍ ທີ່ວ່າເຫັນທາງທີມງານເພິ່ນໄດ້ເວົ້າກັນເນາະ. ໂອ້ ນີ້ຊິເປັນປອກວິດນ້ອງເພິ່ນພີ່ນ້ອງເອີຍ. ເຮັດຫ້ອງນ້ຳເຮືອນນ້ອງໃໝ່ເພິ່ນທາງນີ້. ທາງປອກວິດນີ້ກະກຽມແຫຼະພີ່ນ້ອງເອີຍ. ກຽມລົງໃສ່ແລ້ວເນາະ ສ່ວນໜຶ່ງພີ່ນ້ອງເອີຍ. ແຕ່ວ່າບໍ່ທັນໄດ້ດຳເນີນເນາະ ແຕ່ວ່າເຮັດໃນທາງ ມີແຕ່ວ່າໃຫ້ຊ່າງເພິ່ນຕິດຕາມເບິ່ງກ່ອນເນາະວ່າ ເຮືອນນ້ອງເພິ່ນແລ້ວກ່ອນບໍ່ ຈັ່ງຊິໄດ້ມາເຮັດທາງຫ້ອງນ້ຳເນາະ. ອີງຕາມງົບມີພີ່ນ້ອງເອີຍ. ຖ້າງົບບໍ່ມີກະຊິໄດ້ໂຈະສ່ຳນັ້ນກ່ອນພີ່ນ້ອງເອີຍ. ເລາະເບິ່ງເລາະບ້ານມຸມເຮືອນນ້ອງໃໝ່ເພິ່ນພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຖືວ່າຕໍ່ເຮືອນພໍດີວິດກຸ້ຍໜຶ່ງພີ່ນ້ອງເອີຍ. ຈາກເສົາເຮືອນນ້ອງນ້ອຍນ້ອງໃໝ່ພີ່ນ້ອງເອີຍ ກັບມຸມທີ່ວ່າເສົາແຊກລົງມາອັນນີ້ ໜ້າຈະເປັນຕົ້ນໄມ້ ຮາກຕົ້ນມະຂາມພີ່ນ້ອງເອີຍ. ພໍດີໃກ້ກັບມຸມຕີນຄັນໄດເຮືອນນ້ອງເພິ່ນເລີຍເນາະ. ໂດຍ ພໍດີພີ່ນ້ອງເອີຍ ຖ້າເບິ່ງຈັ່ງຊີ້ພໍດີມຸມງາມເນາະ. ບັນໄດທາງລົງນ້ອງເພິ່ນ ຖ້າຄືບໜ້າຕໍ່ໄປເນາະ ກໍຊິໄດ້ເອົາບັນໄດລົງທາງນີ້ພີ່ນ້ອງເອີຍ ແລ້ວຈັ່ງປິ່ນໜ້າໄປທາງທິດຕາເວັນຕົກພີ່ນ້ອງເອີຍ. ບັນໄດເຮືອນນ້ອງນ້ອຍເພິ່ນກັບນ້ອງໃໝ່ພີ່ນ້ອງເອີຍ. ໂອເຄ ມີແຕ່ວ່າໄປຫາທາງນ້ອງນ້ອຍນ້ອງໃໝ່ເພິ່ນເລີຍ ແລ້ວກໍທີມງານເລີຍເນາະ ວ່າເພິ່ນກຳລັງເຮັດຫຍັງກັນຢູ່ເນາະ. ສະບາຍດີ. ໂດຍ ສະບາຍດີເດີ. ໂດຍ ໂດຍ ສະບາຍດີນ້ອງສາວໃໝ. ໂດຍ ປາກນຳເອື້ອຍ ປາກແຮງເດີຫຼ້າເດີ ເພາະວ່າເອື້ອຍບໍ່ມີໄມ. ໄມກໍບໍ່ໄດ້ ບໍ່ມີເນາະ ໄມກໍບໍ່ມີ. ໂດຍ ໂອ້ ສະບາຍດີເດີບ່າວຊາຍ. ໂດຍ ໂດຍ ຈະໄດ້ຕໍ່ ຈັກນາທີລະເອື້ອຍຖ່າຍ? ກຳລັງ 15 ນາທີ. ຖ່າຍ ດຽວບ່າວຊາຍເມືອຖ້າເຮືອນສາວນິດເດີ. ໂດຍ ໂດຍ ເມືອອັນນັ້ນ ລົງຄລິບ ເມືອລົງຄລິບບໍ່? ໂດຍ ໂດຍ ໂອເຄ ເດີນທາງປອດໄພເດີບ່າວຊາຍເດີ. ໂດຍ ຢູ່ດີມີແຮງ ຕະຫຼອດປອດໄພ ການກັບບ້ານກັບຊ່ອງເດີ. ໂດຍ ໂອເຄ ຖືວ່ານ້ອງຫົດນານແລ້ວແລ້ວບໍ່ລະ? ໂອ້ ແລ້ວເບິດແລ້ວເນາະ. ໂດຍ ໂອ້ ພີ່ນ້ອງເອີຍ ເບ້ຍຜັກທີ່ວ່າມາຫວ່ານມື້ນັ້ນກັບນ້ອງສາວນິດ ນ້ອງສາວນ້ອຍເພິ່ນ ມື້ນັ້ນນ້ອງສາວໃໝຍັງໄປຂາຍນ້ຳມັນເນາະ. ໂດຍ ປົງແລ້ວພີ່ນ້ອງເອີຍ ປົງຍາວງາມແລ້ວເນາະ. ເອື້ອຍກະຢາກຖາມຄວາມຮູ້ສຶກຂອງນ້ອງ ທີ່ວ່າມີພໍ່ໆແມ່ໆ ຜູ້ໃຫຍ່ໃຈບຸນເພິ່ນມາຊ່ວຍນ້ອງເຮັດເຮືອນເຮັດຊານ ນ້ອງໃໝມີຄວາມຮູ້ສຶກຈັ່ງໃດ? ດີໃຈ ແລ້ວກະ ບໍ່ຄາດບໍ່ຝັນເລີຍວ່າຊິມີຜູ້ໃຫຍ່ໃຈບຸນມາຊ່ວຍ. ໂດຍ ດີໃຈແຮງເນາະຫຼ້າເນາະ. ໂດຍ. ພີ່ນ້ອງເອີຍ ຖືວ່ານ້ອງເພິ່ນກະ ຄືເພິ່ນວ່າແຫຼະພີ່ນ້ອງ ບໍ່ນຶກບໍ່ຝັນເນາະ ວ່າຊິ ໂດຍ ພໍ້ຜູ້ໃຫຍ່ໃຈດີໃຈບຸນ ເພິ່ນວ່າມາຊ່ວຍຄອບຄົວນ້ອງ ກະຢ່າງທີ່ພີ່ໆນ້ອງໆໄດ້ຮູ້ໄດ້ເຫັນເນາະ ເບື້ອງຕົ້ນເຮືອນນ້ອງເພິ່ນກະ ພີ່ນ້ອງເອີຍ ເປັນເຮືອນນ້ອຍເນາະ ທີ່ວ່າ ເວລາທີ່ວ່າຢູ່ ຫຼືວ່າເວລານອນນັ້ນລະເນາະ. ໂດຍ. ກະຢູ່ນອນຍາກ ເພາະວ່າໃນເຮືອນກະມີຢູ່ຫ້າຄົນນັ້ນລະເນາະ. ໂດຍ. ບັດນີ້ກະເລີຍວ່າໄດ້ພໍ້ທາງທີມງານບ່າວເຈັບເນາະ ແລ້ວກະບ່າວຕຽງ ຄັ້ງແລກແມ່ນບ່າວຕຽງເນາະ ເພິ່ນລົງມາ ມາຖ່າຍຄອບຄົວຂອງນ້ອງເນາະ. ໂດຍ ຫຼັງຈາກນັ້ນມາກະແມ່ນບ່າວໂກເນາະ. ໂດຍ. ຕໍ່ໆມາຈັ່ງເປັນທີມງານເນາະ ບ່າວເຈັບແມ່ນບໍ່? ໂດຍ. ທາງບ່າວເຈັບ ບ່າວອານົງເພິ່ນເດ້ ລົງມາຄືກັນ. ບ່າວອານົງເພິ່ນກະລົງມາ ພີ່ນ້ອງເອີຍ ຖືວ່າທີມງານສາຍບຸນພາກໃຕ້ເນາະ ແມ່ນໄດ້ລົງມາອັບເດດບ້ານນ້ອງເພິ່ນເນາະ. ໂດຍ. ຫຼັງຈາກນັ້ນມາ ພີ່ນ້ອງເອີຍ ຈັ່ງວ່າຊຸມື້ນີ້ເນາະ ນ້ອງເພິ່ນຈັ່ງໄດ້ມີເຮືອນ ພີ່ນ້ອງເອີຍ ມີເຮືອນເປັນຕົວເປັນຕົນ ຄືບ້ານຄືເມືອງເພິ່ນນັ້ນລະເນາະ. ໂດຍ. ແຕ່ກະບໍ່ທັນໄດ້ສຳເລັດ ພີ່ນ້ອງເອີຍ ເພາະວ່າຍັງອີກເນາະ ຍັງມຸງຫຼັງຄາກະບໍ່ທັນແລ້ວ ພີ່ນ້ອງເອີຍ ແຕ່ວ່າກະທາງງົບສັງກະສີນີ້ກະມີແລ້ວ ພີ່ນ້ອງເອີຍ ຍັງແຕ່ບໍ່ທັນໄດ້ແອ້ມ ພີ່ນ້ອງເອີຍ ແຕ່ແປ້ນປູເພິ່ນ ຂອງນ້ອງເພິ່ນນີ້ກະມີແລ້ວ ພີ່ນ້ອງເອີຍ ທໍ່ແຕ່ວ່ານະ ແປ້ນແອ້ມນີ້ມີແລ້ວບໍ່ລະງົບ? ຍັງເນາະ. ໂດຍ. ຖືວ່າຍັງແປ້ນແອ້ມ ພີ່ນ້ອງເອີຍ ທີ່ວ່າບໍ່ທັນໄດ້ມີງົບເນາະ. ແລ້ວກະໂຊນມຸກທາງນອກຢູ່ເດ ມີເບິດແລ້ວບໍ່ ລູກຕອກລູກຕິ່ງອີ່ຫຍັງ? ຍັງ. ຍັງຄືກັນບໍ່? ໂດຍ. ໂອ້ ພີ່ນ້ອງເອີຍ ຖືວ່າມຸກທາງນີ້ກະບໍ່ທັນໄດ້ມີລູກຕິ່ງ ນ້ອງເພິ່ນວ່າ ຖືວ່າສ່ວນທີ່ຍັງນີ້ກະ ສະຫຼຸບກະຄືແປ້ນແອ້ມເນາະ ກັບລູກຕິ່ງ ແລ້ວກະປ່ອງອ້ຽມ. ໂອ້ ໄມ້ອັນນັ້ນບານປະຕູ ແລ້ວກະບານປ່ອງອ້ຽມເນາະ ບໍ່ທັນໄດ້ມີບໍ່ ຫຼືວ່າມີແລ້ວບໍ່ ຫຼືວ່າຈັ່ງໃດ? ບໍ່ທັນມີ. ໂອ້ ໂດຍ ໂດຍ ນ້ອງເພິ່ນວ່າບໍ່ທັນໄດ້ມີ ພີ່ນ້ອງເອີຍ ບານປະຕູກັບວົງກົບນີ້ແຫຼະ ວົງກົບປະຕູກັບປ່ອງອ້ຽມນີ້ແຫຼະ ພີ່ນ້ອງເອີຍ ຖືວ່າຍັງເນາະ. ຖືວ່ານ້ອງເພິ່ນກະເຮັດຊ່ຳມີງົບກ່ອນ ພີ່ນ້ອງເອີຍ. ຈັ່ງໃດກະ ຄືວ່າແຫຼະ ພີ່ນ້ອງເອີຍ ນ້ອງເພິ່ນກະສູ້ຂະໜາດເນາະ ເພື່ອຊິໄດ້ສ່ຳນີ້ ແຕ່ລະມື້ແຕ່ລະເວັນ. ໂອເຄນ້ອງ ມີແຕ່ວ່າເອື້ອຍຊິໄດ້ຂໍໂຕກັບກ່ອນເດີຫຼ້າເດີ. ໂດຍ ແລ້ວກະຢາກໃຫ້ນ້ອງຂອບໃຈນຳຜູ້ໃຫຍ່ໃຈບຸນທີ່ວ່າທາງຊ່ອງບ່າວເຈັບ ແລ້ວກະທາງທຸກໆຊ່ອງທີ່ວ່າເພິ່ນມາຊ່ວຍເຮືອນນ້ອງເດີ. ໂດຍ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນທີ່ມາຊ່ວຍເຫຼືອຄອບຄົວຂອງນ້ອງນ້ອຍ ແລະ ນ້ອງໃໝ່. ໂດຍ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນຈົ່ງມີສຸຂະພາບແຂງແຮງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ. ໂດຍ. ມີແຕ່ວ່າເອື້ອຍຊິໄດ້ຂໍໂຕກັບກ່ອນເດີຫຼ້າເດີ. ໂດຍ. ໂອເຄ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຖືວ່າມື້ນີ້ສາວໜູນາກໍໄດ້ມາອັບເດດບ້ານນ້ອງນ້ອຍນ້ອງໃໝ່ ກໍຖືວ່າເຮືອນຂອງນ້ອງເພິ່ນກໍຄືບໜ້າໄປອີກເນາະພີ່ນ້ອງ. ທີ່ວ່າທາງຊ່າງເພິ່ນກໍໄດ້ມຸງຫຼັງຄາເຮືອນນ້ອງ ທັງມຸກທີ່ວ່ານ້ອງເພິ່ນແຊກອອກ ພີ່ນ້ອງເອີຍ. ກ່ອນອື່ນກໍສາວໜູນາກໍຂອບອົກຂອບໃຈເດີ ພໍ່ໆແມ່ໆ ລຸງປ້າອາວອາ ເບິດສູ່ໝ່ອງສູ່ບ່ອນ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ສຳລັບຄລິບນີ້ສາວໜູນາກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີ ພີ່ໆນ້ອງໆ. ພໍ້ກັນຄລິບຕໍ່ໄປເນາະ. ສຳລັບຄລິບນີ້ສາວໜູນາກະຂໍກ່າວຄຳວ່າ ສະບາຍດີ. ພໍ້ກັນຄລິບຕໍ່ໄປເດີ. ບາຍບາຍ.